ແລະ ໃນຕອນບ່າຍຂອງວັນທີ 8 ທັນວາ 2025 ທີ່ສຳນັກງານປະທານປະເທດ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຍື່ນສານຕາຕັ້ງຂອງບັນດາເອກອັກຄະລັດຖະທູດຕ່າງປະເທດຄົນໃໝ່ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວລາ 14 ໂມງ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຍື່ນສານຕາຕັ້ງຂອງທ່ານ ອອງ ຊິວເກ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດສິງກະໂປຄົນໃໝ່ປະຈຳລາວ, ມີສຳນັກງານສະຖານທູດຕັ້ງຢູ່ນະຄອນຫຼວງວຽງຈັນ. ທ່ານ ອອງ ຊິວເກ ເກີດເມື່ອວັນທີ 11 ມັງກອນ 1971, ລະດັບການສຶກສາຈົບປະລິນຍາຕີວິທະຍາສາດສັງຄົມ ສາຂາເສດຖະກິດ ແລະ ຈົບປະລິນຍາໂທສິລະປະສາດ ສາຂາພາກພື້ນ, ເປັນນັກການທູດຜູ້ໜຶ່ງທີ່ມີປະສົບການໃນການເຮັດວຽກຢູ່ຫຼາຍກົມຂອງກະຊວງການຕ່າງປະເທດສິງກະໂປ. ທ່ານເຄີຍເປັນຮອງຫົວໜ້າກົມພິທີການທູດ ແລະ ເປັນກົງສຸນໃຫຍ່ແຫ່ງສາທາລະນະລັດສິງກະໂປ ທີ່ຊຽງໄຮ້ ສາທາລະນະລັດປະຊາຊົນຈີນ. ຕຳແໜ່ງລ່າສຸດຂອງທ່ານເປັນກົງສຸນໃຫຍ່ແຫ່ງສາທາລະນະລັດສິງກະໂປ ທີ່ຮົງກົງ ສາທາລະນະລັດປະຊາຊົນຈີນ. ເວລາ 14 ໂມງ 45 ນາທີ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຍື່ນສານຕາຕັ້ງຂອງທ່ານ ເຊເກ ວາລາຕີ ມິໂຣວິດ ເຊສກີ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍຄົນໃໝ່ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສຳນັກງານສະຖານທູດຕັ້ງຢູ່ນະຄອນຫຼວງວຽງຈັນ. ທ່ານ ເຊເກ ວາລາດີ ມິໂຣວິດ ເຊສກີ ເປັນນັກການທູດທີ່ມີຄວາມຊ່ຽວຊານໃນຂົງເຂດອາຊີປາຊີຟິກ. ທ່ານເຄີຍໄປປະຈຳການຢູ່ປະເທດຍີ່ປຸ່ນສອງຄັ້ງ, ຄັ້ງທີສອງປະຈຳການສາມສະໄໝຕິດຕໍ່ກັນ 10 ປີ. ຕຳແໜ່ງລ່າສຸດ ທ່ານເປັນຮອງກົມອາຊີ 3 ກະຊວງການຕ່າງປະເທດແຫ່ງສະຫະພັນຣັດເຊຍ. ໃນໂອກາດນີ້, ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງຄວາມຍິນດີຕ້ອນຮັບບັນດາທ່ານທູດດ້ວຍຄວາມອົບອຸ່ນ ແລະ ອວຍພອນໃຫ້ບັນດາທ່ານທູດຈົ່ງປະສົບຜົນສຳເລັດໃນການປະຕິບັດໜ້າທີ່ການທູດຢ່າງສົມກຽດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.